ນະຄອນຫຼວງວຽງຈັນເປີດຂະບວນການໃຫ້ວັກຊີນປ້ອງກັນພະຍາດມະເຮັງປາກມົດລູກ HPV 2025 ພາຍຫຼັງທີ່ໄດ້ເປີດຂະບວນການແລ້ວ, ເຊິ່ງທາງທີມງານແພດໝໍຈະລົງສັກຢາໃຫ້ກັບເດັກຍິງເປົ້າໝາຍທີ່ມີອາຍຸ 10 ປີ ຕາມສະຖານທີ່ໂຮງຮຽນປະຖົມທົ່ວນະຄອນຫຼວງວຽງຈັນ ລວມທັງໝົດເກືອບ 500 ແຫ່ງ. ຈຳນວນເປົ້າໝາຍຕົວຈິງແມ່ນ 8,000 ກວ່າຄົນ. ເຊິ່ງວ່າໃນຕອນເຊົ້າຂອງວັນທີ 9 ທັນວາ 2025 ນີ້, ນະຄອນຫຼວງວຽງຈັນກໍໄດ້ເປີດພິທີເປີດຂະບວນການໃຫ້ວັກຊີນປ້ອງກັນພະຍາດມະເຮັງປາກມົດລູກ HPV 2025 ຢ່າງເປັນທາງການ. ໂດຍມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມາທິການເພື່ອສຸຂະພາບແມ່ ແລະ ເດັກ ນະຄອນຫຼວງວຽງຈັນ, ດຣ ໄຊຍະວົງ ດວງມະນີ ຮອງຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ, ທ່ານຫົວໜ້າຫ້ອງການກະຊວງສາທາລະນະສຸກ, ຄະນະກຳມາທິການເພື່ອແມ່ ແລະ ເດັກ ແລະ ສົ່ງເສີມຄວາມກ້າວໜ້າແມ່ຍິງຄູ່ຮ່ວມພັດທະນາ, ບັນດາຂະແໜງການທີ່ກ່ຽວຂ້ອງນະຄອນຫຼວງວຽງຈັນ, ແພດໝໍ, ຄູອາຈານ ແລະ ນ້ອງນັກຮຽນຍິງເຂົ້າຮ່ວມ. ທ່ານ ພູວົງ ວົງຄຳຊາວ ໄດ້ກ່າວສະແດງຄວາມຊົມເຊີຍມາຍັງອົງການຈັດຕັ້ງສາກົນ ເປັນຕົ້ນອົງການອະນາໄມໂລກ ແລະ ອົງການກາວີ ທີ່ໃຫ້ການສະໜັບສະໜູນ ໃນພິທີເປີດຂະບວນການຄັ້ງນີ້, ເຊິ່ງວ່າປີນີ້ເປັນປີໃນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເປັນວັນທີ່ມີຄວາມໝາຍຄວາມສຳຄັນຂອງຊາດລາວ, ຕິດພັນກັບການເຕີບໃຫຍ່ຂະຫຍາຍຕົວທາງດ້ານວຽກງານສາທາລະນະສຸກ, ກໍຄືວຽກງານກັນພະຍາດ ໃນການຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງແມ່ ແລະ ເດັກ ຈາກພະຍາດທີ່ສາມາດກັນໄດ້ດ້ວຍວັກຊີນ. ໃນລາວເຮົາມີແມ່ຍິງລາວປະມານ 300 ກວ່າຄົນເປັນມະເຮັງປາກມົດລູກໃນແຕ່ລະປີທີ່ເກີດຈາກເຊື້ອໄວຣັສ HPV ເຊິ່ງເປັນອັນດັບສອງຮອງຈາກມະເຮັງເຕົ້ານົມ. ພັກ ແລະ ລັດຖະບານລາວໄດ້ມີຄວາມພະຍາຍາມເອົາໃຈໃສ່ສົ່ງເສີມ ແລະ ເອົາໃຈໃສ່ໃນການຮັກສາສຸຂະພາບໃຫ້ແກ່ແມ່ຍິງ ເພື່ອໃຫ້ແມ່ຍິງໄດ້ເຂົ້າເຖິງການດູແລສຸຂະພາບທີ່ຖືກຕ້ອງ, ໃຫ້ເດັກຍິງອາຍຸ 10 ປີໃນທົ່ວປະເທດເລີ່ມແຕ່ປີ 2000 ເປັນຕົ້ນມາຮອດປັດຈຸບັນ. ທັງນີ້ກໍເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການຕາຍຂອງແມ່ຍິງໃນແຕ່ລະປີ. ດ້ານ ດຣ ໄຊຍະວົງ ດວງມະນີ ກ່າວວ່າ ວັກຊີນ HPV ແມ່ນມີປະສິດທິພາບສູງ ແລະ ປອດໄພສູງ. ພາຍຫຼັງເປີດຂະບວນການແລ້ວ, ທາງທີມງານແພດໝໍຈະລົງສັກຢາໃຫ້ກັບເດັກຍິງເປົ້າໝາຍທີ່ມີອາຍຸ 10 ປີ ຕາມສະຖານທີ່ໂຮງຮຽນປະຖົມທົ່ວນະຄອນຫຼວງວຽງຈັນ ຄື ເມືອງຈັນທະບູລີ 38 ແຫ່ງ, ເມືອງສີໂຄດຕະບອງ 72 ແຫ່ງ, ເມືອງໄຊເສດຖາ 62 ແຫ່ງ, ເມືອງສີສັດຕະນາກ 43 ແຫ່ງ, ເມືອງນາຊາຍທອງ 53 ແຫ່ງ, ເມືອງໄຊທານີ 100 ກວ່າແຫ່ງ, ເມືອງຫາດຊາຍຟອງ 52 ແຫ່ງ, ເມືອງສັງທອງ 33 ແຫ່ງ ແລະ ເມືອງປາກງື່ມ 49 ແຫ່ງ, ລວມເກືອບ 500 ແຫ່ງ, ຈຳນວນເປົ້າໝາຍຕົວຈິງ 8,000 ກວ່າຄົນ.